ຟັງຄວາມເມຍເສຍພີ່ນ້ອງ, ຟັງຄວາມທ້ອງມັນຊິແກ້ມຂອງກິນ. ເຮົາມາວິເຄາະພິຈາລະນາໄປນຳກັນ. ຟັງຄວາມເມຍ. ເມຍໝາຍເຖິງຄູ່ຊີວິດເນາະ, ກໍຄືຄູ່ຊີວິດຈະຕ້ອງປະກອບດ້ວຍຜົວ ແລະ ເມຍ, ອາດຈະມີລູກໄປນຳ, ອັນນີ້ກໍແລ້ວແຕ່ລະຄອບຄົວໄປ. ເມຍໝາຍເຖິງຄູ່ຊີວິດ ຜູ້ທີ່ຍອມຮັບຕົວຕົນຂອງຜູ້ເປັນຜົວໄດ້ຫຼາຍໜ້ອຍທີ່ສຸດ, ເປັນຄູ່ຄອງເນາະ ທີ່ວ່າຢູ່ກິນນຳກັນ. ກ່ອນຈະນອນກໍຕ້ອງເຫັນໜ້າເມຍ, ກໍຄືເມຍກໍເຫັນໜ້າຜົວ. ບາດນີ້ພໍແຕ່ຕື່ນນອນກໍເຫັນໜ້າກັນ. ເມຍກໍຄືຄົນທີ່ຢູ່ໃກ້ໂຕທີ່ສຸດ, ເປັນຄອບຄົວດຽວກັນເນາະ. ບາດນີ້ພີ່ນ້ອງ, ພີ່ນ້ອງໝາຍເຖິງວົງຕະກູນ ຫຼືວ່າວົງຄະນະຍາດດຽວກັນ ທີ່ວ່າເກີດມາຈາກພໍ່ແມ່ສາຍເລືອດດຽວກັນ. ພີ່ນ້ອງເນາະ ເປັນສາຍເລືອດດຽວກັນທີ່ວ່າ ເອີ້ນວ່າຫຍັງ ຕັດບໍ່ໄດ້ຂາຍບໍ່ຂາດເນາະ. ສຳລັບຜົວເມຍແລ້ວ ຖ້າວ່າມື້ໃດມື້ໜຶ່ງຜິດໃຈກັນ ບໍ່ເຂົ້າໃຈກັນ ຫຼືວ່າເລີກລາກັນໄປ ກໍຈະກາຍເປັນຄົນອື່ນທັນທີເນາະ. ທີ່ວ່າອັນຟັງຄວາມເມຍເສຍພີ່ນ້ອງໃນ ນະ ທີ່ນີ້ເນາະ, ຟັງຄວາມເມຍກໍຄືໝາຍເຖິງວ່າຜົວຫັ້ນນະ ເມຍເວົ້າຫຍັງລະແມ່ນເຊື່ອໄປໝົດທຸກຢ່າງເນາະ, ທີ່ວ່າເສຍພີ່ນ້ອງຍ້ອນຫັ້ນນະ ຈະແນວດີຫຼືວ່າບໍ່ດີບໍ່ສົນໃຈ ກໍຄືເຊື່ອໄປໝົດ. ຜົວອາດຈະກຳລັງຫຼົງເມຍເນາະ, ຫຼົງເມຍຈົນໜ້າມືດຕາມົວ. ຫຼົງ ອັນຄຳວ່າຫຼົງທຸກຄົນໜ້າຈະເຂົ້າໃຈດີເນາະ, ກໍຄືແບບຜິດຖືກກະແບບກະເຊື່ອໄປໝົດຫັ້ນນະ, ເຫັນຜິດເປັນຖືກ ເຫັນຖືກເປັນຜິດ. ເວລາທີ່ເມຍອ້າປາກເວົ້າຫຍັງ ກໍຄືເຊື່ອເມຍໄປໝົດທຸກຢ່າງເລີຍ ໂດຍທີ່ບໍ່ມີການພິຈາລະນາ. ແບບນີ້ຈະເຮັດໃຫ້ເສຍພີ່ນ້ອງແທ້. ຕົວຢ່າງເນາະ, ວັນດີຄືນດີ ຜູ້ເປັນເມຍຫັ້ນນະ ແບບຕ້ອງການຄວາມຮັກຈາກຜົວຢູ່ແລ້ວ, ເຊື່ອວ່າທຸກຄົນເປັນເມຍຕ້ອງການຄວາມຮັກຈາກຜົວຫຼາຍທີ່ສຸດເນາະ. ແລ້ວແບບບໍ່ຢາກໃຫ້ຜົວຫັ້ນໄປສົນໃຈ ຫຼືວ່າໄປຮັກກັບພີ່ນ້ອງ ກໍອາດຈະສ້າງເລື່ອງລາວໄປເນາະ. ບາງທີເມຍກໍເວົ້າວ່າ ແມ່ຂອງຜົວ ຫຼືວ່າອ້າຍເອື້ອຍນ້ອງຂອງຜົວຫັ້ນນະ ເວົ້າໃສ່ຮ້າຍປ້າຍສີຕົນເອງ, ເວົ້າດ່າຕົນເອງ. ມາເວົ້າແບບນັ້ນໃຫ້ຜົວຟັງ ແລ້ວຜົວບາງຄົນເນາະ ກໍຈະເຊື່ອເມຍເລີຍເນາະ, ເຊື່ອເມຍເລີຍ ໂດຍທີ່ບໍ່ທັກຖາມຄວາມຈິງຈາກພໍ່ແມ່ຕົວເອງ ຫຼືວ່າຈາກອ້າຍເອື້ອຍນ້ອງ. ບາງທີພັດຊ້ຳບໍ່ໜຳເນາະ, ເມື່ອເມຍເວົ້າແນວນັ້ນຫັ້ນນະ ຜູ້ເປັນຜົວພັດໄປດ່າພໍ່ແມ່ຕົນເອງ, ໄປດ່າພີ່ນ້ອງເລີຍ ໂດຍທີ່ບໍ່ທັກຖາມຄວາມຈິງກ່ອນເນາະ. ແບບນີ້ມັນກໍເສຍພີ່ນ້ອງແທ້. ຫຼືບາງທີຜູ້ເປັນເມຍຫັ້ນນະ ບາງຄົນເດີ ອັນນີ້ບໍ່ໄດ້ເຈາະຈົງ, ບາງຄົນຕາມຄຳສຸພາສິດເນາະ ກໍຍົວະເຍົາໃຫ້ຜົວຕົນເອງຫັ້ນຊັງພໍ່ແມ່, ບໍ່ຊ່ວຍເຫຼືອພໍ່ແມ່ຂອງຜົວຫັ້ນນະເນາະ. ເວລາທີ່ແບບພໍ່ແມ່ຂອງຜົວເດືອດຮ້ອນຫຍັງ ກໍຈະພະຍາຍາມເວົ້າແນວໂນ້ນ ເວົ້າແນວນີ້ແນວນັ້ນ ເພື່ອບໍ່ໃຫ້ຜົວຕົນເອງຫັ້ນນະຊ່ວຍພໍ່ແມ່ຂອງເຂົາ. ແລ້ວກໍເວົ້າເຮັດໃຫ້ຜິດໃຈກັນ, ເຮັດໃຫ້ພໍ່ແມ່ກັບຜົວຫັ້ນນະຜິດໃຈກັນ. ແລະ ອີກຢ່າງບາງທີກໍເຮັດໃຫ້ຜົວຫັ້ນນະຊັງພີ່ນ້ອງຂອງເຂົາເອງ, ຊັງອ້າຍເອື້ອຍນ້ອງຂອງເຂົາ. ອັນນີ້ເນາະ, ອັນນີ້ຄືເຂົາວ່າຟັງຄວາມເມຍເສຍພີ່ນ້ອງ. ກໍຄືເມຍຜູ້ນັ້ນອາດຈະເປັນຄົນບໍ່ດີເນາະ, ບໍ່ດີ ແລ້ວກະໂນ້ມນ້າວ ຫຼືວ່າເວົ້າທຸກສິ່ງທຸກຢ່າງເພື່ອໃຫ້ຜົວຫັ້ນຜິດກັບພໍ່ແມ່, ບໍ່ສົນໃຈພໍ່ແມ່ ເພາະວ່າຢ້ານຜົວຈະໄປຊ່ວຍເຫຼືອເດ້, ຊ່ວຍເຫຼືອພໍ່ແມ່ ຫຼືວ່າຊ່ວຍເຫຼືອອ້າຍເອື້ອຍນ້ອງເຂົາຫັ້ນນະ. ເພາະວ່າໃນການຊ່ວຍເຫຼືອແນ່ນອນມັນຕ້ອງເອົາເງິນກອງກາງຂອງຜົວກັບເມຍທີ່ຫານຳກັນເນາະ, ແລ້ວເມຍອາດຈະບໍ່ພໍໃຈ ບໍ່ຢາກໃຫ້ຊ່ວຍຫັ້ນນະ, ກໍເລີຍຫາເລື່ອງ ຫຼືວ່າສ້າງສະຖານະການເພື່ອບໍ່ໃຫ້ໄດ້ຊ່ວຍ, ບໍ່ໃຫ້ຄອບຄົວຂອງຕົວເອງ ຜົວເມຍໄດ້ຊ່ວຍພໍ່ແມ່ ຫຼືວ່າພີ່ນ້ອງເຂົາ. ຄືເມຍບາງຄົນນີ້ພັດເວົ້າແນວນີ້ແນວນັ້ນໃຫ້ກັບພີ່ນ້ອງຂອງຜົວ, ອັນນີ້ກໍມີເນາະ, ມີ ແຕ່ວ່າມັນເປັນບາງຄົນບາງຈຳນວນຊື່ໆ. ອາດຈະເວົ້າວ່າ ພີ່ນ້ອງຫັ້ນບໍ່ດີແນວນີ້ແນວນັ້ນ. ແລ້ວກະບໍ່ມີແບບ ເວລາທີ່ມີອີ່ຫຍັງຫັ້ນນະ ແບບກະບໍ່ຊ່ວຍເຫຼືອ ບໍ່ໃຫ້ ແບບບໍ່ມີຄວາມສາມັກຄີຮັກແພງກັບອ້າຍນ້ອງຂອງຜົວຫັ້ນນະ. ແບບນັ້ນເນາະ ວັນດີຄືນດີແນ່ນອນຢູ່ແລ້ວຈະຕ້ອງເສຍພີ່ນ້ອງ ເພາະວ່າພີ່ນ້ອງເຂົາເຈົ້າກໍແບບຢາກໄດ້ ເຂົາເອີ້ນວ່າຫຍັງເກາະ ເອື້ອຍໃພ້ນ້ອງໃພ້ເນາະ ທີ່ວ່າແບບໃຈດີໃຈງາມຫັ້ນນະ. ຖ້າເຂົາເຫັນວ່າ ຜູ້ອັນເປັນເມຍຂອງອ້າຍຂອງຕົນເອງຫັ້ນນະ ເປັນຄົນທີ່ຄ່ອນຂ້າງແບບໃຈດຳ ບໍ່ຢາກໃຫ້ເຂົາ ບໍ່ຢາກຂໍຄວາມຊ່ວຍເຫຼືອຈາກເຂົາອີ່ຫຍັງຕ່າງໆຫັ້ນນະ ກໍອາດຈະເຮັດໃຫ້ແບບວັນໃດວັນໜຶ່ງຫັ້ນເສຍພີ່ນ້ອງໄປແທ້ເນາະ. ເພາະວ່າພີ່ນ້ອງເຂົາກໍຢ້ານເດ້ ຄັນເມຍຂອງອ້າຍ ຫຼືວ່າເມຍຂອງນ້ອງໃຈດີ ອັນນີ້ນັ້ນ ເວົ້າມ່ວນ ເວົ້າມ່ວນຫັ້ນນະ ເວົ້າດີ ຫຼືວ່າເຮັດດີນຳ ເຂົາກະຢາກຢູ່ນຳເນາະ ບໍ່ຢາກຫ່າງໄກໄປ. ແຕ່ວ່າຖ້າເມຍຂອງອ້າຍ ຫຼືວ່າເມຍຂອງນ້ອງຫັ້ນນະ ແບບເປັນຄົນໃຈດຳ ບໍ່ຄ່ອຍເຂົ້າກັບເຂົາຫັ້ນນະ ເຂົາກະຈະບໍ່ຢູ່ໄປເນາະ. ອັນນີ້ຜູ້ເປັນຜົວຫັ້ນຕ້ອງໄດ້ແບບພິຈາລະນາເນາະ ພິຈາລະນາແບບເວລາທີ່ເມຍເວົ້າຫຍັງກະຕ້ອງແບບຟັງແດ່ ແລ້ວກະຄົ້ນຫາຄວາມຈິງແດ່ ວິເຄາະແດ່ໄປ ຫຼືຖ້າວ່າເມຍເວົ້າຫຍັງທີ່ມັນຜິດມັນບໍ່ຖືກ ກໍຈະມີການແບບຕ້ອງຕັກເຕືອນ ຕ້ອງບອກສອນກັນເນາະ. ບາດນີ້ຟັງຄວາມທ້ອງ ມັນຊິເປືອງຂອງແກ້ມເນາະ. ອັນນີ້ກໍຄືວ່າແຫຼະ ຄົນເຮົາເກີດມາຫັ້ນນະ ມັນມີຄວາມຢາກຢູ່ແລ້ວ ຢາກກິນນີ້ ຢາກກິນນັ້ນ ຢາກໄດ້ນັ້ນ ຢາກໄດ້ນີ້. ແຕ່ວ່າຖ້າເຮົາຊິເອົາຕາມທີ່ປາກເຮົາຢາກກິນຫັ້ນນະ ແນ່ນອນແຫຼະແມ່ນເຮົາບໍ່ລອດເນາະ. ຄືຂອງແຊບບາງຢ່າງຫັ້ນນະ ມັນກໍອາດຈະມີພິດຕໍ່ກັບຮ່າງກາຍ ຫຼືວ່າສຸຂະພາບຂອງເຮົາກໍເປັນໄດ້ເນາະ. ຄືພວກເຮົາຮູ້ດີຫັ້ນແຫຼະ ບາງຢ່າງຫັ້ນແຊບໆ ໂດຍສະເພາະອາຫານແປຮູບ ແຕ່ວ່າເຮົາກິນໄປແລ້ວມັນບໍ່ດີຕໍ່ສຸຂະພາບເຮົາກໍເປັນໄດ້. ແລ້ວອີກອັນໜຶ່ງກໍຄືແບບອາຫານທີ່ມັນແຊບ ທີ່ມັນດີຫັ້ນນະ ລາຄາມັນກໍແພງ. ຖ້າວ່າເຮົາກິນເອົາກິນເອົາ ຢາກລະກິນເອົາກິນເອົາ ມັນກໍເຮັດໃຫ້ເຮົາແບບເປືອງລາຍຈ່າຍ ຫຼືວ່າເປືອງຄ່າໃຊ້ຈ່າຍຫຼາຍເນາະ ອາດຈະຫາເງິນບໍ່ທັນ. ບາງທີກໍອາດຈະເປືອງອາຫານນະ ເຂົ້າປາອາຫານເຮົາຫາມັນກໍບໍ່ພໍຢູ່ພໍກິນຫັ້ນນະ. ສະນັ້ນເວລາທີ່ເຮົາກິນອາຫານກິນຫຍັງກໍຢ່າ ກໍຕ້ອງກິນແບບ